ພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ, ພະນັກງານອາວຸໂສບຳນານໂຮງຮຽນການເມືອງການປົກຄອງແຂວງ ໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2026 ທີ່ຫ້ອງປະຊຸມໂຮງຮຽນຂອງຕົນ ໂດຍກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກພັກພະນັກງານ, ມີບັນດາຄູອາຈານ ແລະ ນັກສຶກສາທິດສະດີການເມືອງ ແລະ ການປົກຄອງຂັ້ນຕົ້ນ ຮຸ່ນທີ 9 ຕະຫຼອດຮອດພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີ ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ເພື່ອຫວນຄືນວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳນັກປະຕິວັດວິລະຊົນ, ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງເປັນທານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ສຳລັບພະນັກງານລັດຖະກອນປະຈຳການ ແລະ ບຳນານໂຮງຮຽນການເມືອງການປົກຄອງແຂວງ ທີ່ໄດ້ຮັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ລວມທັງໝົດມີຈຳນວນ 13 ທ່ານ, ຍິງເຈັດທ່ານ, ໃນນີ້ພະນັກງານບຳນານສາມທ່ານ, ຍິງສອງທ່ານ ແລະ ພະນັກງານລັດຖະກອນປະຈຳການມີຫົກທ່ານ, ຍິງຫ້າທ່ານ. ໃຫ້ກຽດຂຶ້ນປະດັບ ແລະ ມອບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນ ແລະ ຜູ້ປະຈຳການ ແລະ ບຳນານດັ່ງກ່າວ ຍັງໄດ້ຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ ສະບັບເລກທີ 279 ວ່າດ້ວຍການແຕ່ງຕັ້ງຫົວໜ້າຂະແໜງ, ຮອງຂະແໜງຂອງໂຮງຮຽນການເມືອງການປົກຄອງແຂວງ. ປະທານຄະນະກຳມະການປົກຄອງແຂວງໄດ້ຕົກລົງເຫັນດີແຕ່ງຕັ້ງທ່ານນາງ ນັນທະນາ ອິນທະວົງ ຮອງຫົວໜ້າຂະແໜງວິຊາການ ຂຶ້ນເປັນຫົວໜ້າຂະແໜງວິຊາການ, ທ່ານ ຊາຍນ້ອຍ ສ ສຳພັນໄຊ ວິຊາການຂະແໜງວິຊາການ ຂຶ້ນເປັນຮອງຫົວໜ້າຂະແໜງວິຊາການ ແລະ ແຕ່ງຕັ້ງສະຫາຍ ວິໄສ ເທບອຸໄທ ວິຊາການຂະແໜງຈັດຕັ້ງພະນັກງານ ແລະ ບໍລິຫານຄຸ້ມຄອງ ຂຶ້ນເປັນຮອງຫົວໜ້າຂະແໜງຈັດຕັ້ງພະນັກງານ ແລະ ບໍລິຫານຄຸ້ມຄອງ. ໃຫ້ກຽດມອບຂໍ້ຕົກລົງ ໂດຍແມ່ນທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກພັກພະນັກງານ.